າຍດີທ່ານຜູ້ຊົມ, ຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການນານາສາລະສຸຂະພາບກັບຜະລິດຕະພັນເມຕາເອັມ ຊຶ່ງມື້ນີ້ຮັບໜ້າທີ່ດຳເນີນລາຍການໂດຍນໍນ້ອຍເນາະ ມາພ້ອມດ້ວຍອ້າຍນັດນັ້ນເອງເນາະ ເຈົ້າ ຊຶ່ງວ່າຈະມາໂອ້ມາລົມກັນກ່ຽວກັບບັນຫາສຸຂະພາບນີ້ແຫຼະທ່ານຜູ້ຊົມເນາະ ເຈົ້າ ຊຶ່ງມື້ນີ້ພວກເຮົາຈະມາໂອ້ມາລົມກັນ ກໍຄືພະຍາດມະເຮັງ ເຈົ້າ ເນາະ ທີ່ວ່າໃຜໄດ້ຍິນແລ້ວກະມີຄວາມເປັນຕາຢ້ານ ຕາຢ້ານ ເນາະ ເປັນຕາຢ້ານຍ້ອນຫຍັງ? ເພາະວ່າເປັນແລ້ວຫຼາຍໆຄົນຄິດບໍ່ອອກວ່າຈະມີມື້ເຊົາບໍ່ ແລ້ວຄ່າປິ່ນປົວມັນສູງສ່ຳໃດ ເຈົ້າ ແລ້ວເຮົາຕ້ອງເປັນພາລະຄົນທີ່ເຮົາຮັກ ຫຼືວ່າຄົນໃນຄອບຄົວຫັ້ນໄປດົນປານໃດ ເຈົ້າ ເນາະ ແຕ່ວ່າປັດຈຸບັນນີ້ເຮົາມີຕົວຊ່ວຍດີໆເນາະ ກໍຄືຜະລິດຕະພັນເມຕາເອັມ ມື້ນີ້ຈະໃຫ້ອ້າຍນັດມາໂອ້ມາລົມກັນ ກ່ຽວກັບທີ່ໄປທີ່ມາຂອງພະຍາດມະເຮັງນີ້ ມັນເປັນມາແນວໃດ? ມັນມີພະຍາດມະເຮັງຫຍັງແດ່? ແລ້ວອາການ ເຈົ້າ ມັນເປັນມາແນວໃດ? ເນາະ ຢາກໃຫ້ອ້າຍນັດລົມກັນເລີຍກັບທ່ານຜູ້ຊົມເນາະ. ເຈົ້າ ຖ້າຊິມາລົມກັນເຖິງພະຍາດມະເຮັງເນາະ ຄືວ່າເປັນຫຍັງຄົນເປັນລະຄືຢ້ານ? ເປັນຫຍັງຄືຢ້ານ? ກໍຄືວ່າຢ້ານ ຄືຂໍ້ໜຶ່ງກໍຄືວ່າບໍ່ເຄີຍໃຜເປັນມະເຮັງແລ້ວນີ້ ເພິ່ນຊິລອດ. ແມ່ນ. ເພິ່ນຊິລອດ. ໜຶ່ງກໍຄືບໍ່ລອດ ຄືຕ້ອງເສຍຊີວິດໃນໄລຍະເວລາອັນສັ້ນ. ເຈົ້າ. ເນາະ ແລ້ວກໍການເສຍຊີວິດຂອງຄົນທີ່ມີພະຍາດມະເຮັງແລ້ວນີ້ ກໍຄືວ່າມັນຢູ່ບົນຄວາມທົນທຸກທໍລະມານ. ເຈົ້າ. ບໍ່ແມ່ນວ່າເປັນມະເຮັງແລ້ວນອນຫຼັບແລ້ວຕາຍ ບໍ່ແມ່ນ. ເຈົ້າ. ເນາະ ເປັນມະເຮັງແລ້ວ ມັນຕ້ອງຜ່ານກະບວນການຮັກສາ ຊຶ່ງກະບວນການຮັກສານີ້ ມັນເຮັດໃຫ້ເຮົານີ້ມີຄວາມເຈັບປວດ ຄວາມທໍລະມານໃນ ເຈົ້າ ກະບວນການຮັກສາ. ທີ່ສຳຄັນກໍຄືວ່າ ໜຶ່ງ ເຈັບປວດທໍລະມານແລ້ວບໍ່ພໍ ສິ້ນຫວັງແລ້ວບໍ່ພໍ ເຈົ້າ. ເຮົາກໍຕ້ອງມາເສຍເງິນເສຍທອງ ຊຶ່ງຄຳວ່າເງິນທອງນີ້ກໍຄືວ່າຈຳເປັນຕ້ອງຈ່າຍ ທັງທີ່ອາດຊິຮູ້ວ່າມັນບໍ່ມີທາງອອກທີ່ມັນ ເຈົ້າ. ຊິເຊົາ ຊິສ່ວງຊິເຊົາ. ແມ່ນ. ແຕ່ວ່າໃນຍຸກປັດຈຸບັນກໍຄືວ່ານັ້ນລະ ກໍບໍ່ມີທາງທີ່ຊິມາແກ້ໄຂໃນພະຍາດມະເຮັງນີ້ໄດ້. ສຳລັບມື້ນີ້ຊິເວົ້າເລື່ອງພະຍາດມະເຮັງລຳໄສ້ເນາະ. ເພາະສະນັ້ນນະ ໃຜມີລຳໄສ້ຢູ່ກໍຟັງໄວ້ດີໆເດີ. ເຈົ້າ. ອາດຊິມີໂອກາດເປັນມະເຮັງລຳໄສ້ເນາະ ທຸກຄົນກໍມີລຳໄສ້ຄືກັນນັ້ນລະ. ແຕ່ວ່າລຳໄສ້ຄົນເຮົານີ້ກໍຄືວ່າ ຖາມແດ່ ເຄີຍທຳຄວາມສະອາດລຳໄສ້ຈັກເທື່ອບໍ່? ເຈົ້າເຄີຍບໍ່? ຕັ້ງແຕ່ເກີດມາກໍຍັງບໍ່ເຄີຍ ແບບວ່າຊິໄປທຳຄວາມ ຫຼືວ່າຊຳລະລ້າງລຳໄສ້ເນາະ. ເຈົ້າ. ຫຼາຍໆຄົນອາດຈະຄືກັນກັບນ້ອຍນີ້ແຫຼະ. ເຈົ້າ. ຄືນ້ຳນີ້ເຮົາກໍອາບທາງນອກ ເຮົາອາບຊຸມື້ຊຸເຊົ້າຊຸແລງເນາະ. ແມ່ນໆ. ແຕ່ວ່າລຳໄສ້ນີ້ເຮົາບໍ່ເຄີຍທຳຄວາມສະອາດຈັກເທື່ອ. ເຈົ້າ. ບາດນີ້ອາດຊິເຄີຍ ທ່ານຜູ້ຊົມອາດຊິເຄີຍໄປນັ່ງຄຸຍກັບຜູ້ໃດລາງຄົນນີ້ ເພິ່ນເວົ້າອອກມາ ເພິ່ນລົມນີ້ເນາະ ເວລາເຮົາລົມກັນ ກິ່ນປາກມັນຊິອອກມາແບບ ໂອ້ຍ ແຮງຄັກ. ໂອ້ ອັນນັ້ນ ຄືຂະໜາດເຮົານັ່ງຢູ່ໄກໆເດ້ ນັ້ນຄືລຳໄສ້ເພິ່ນເລີ່ມບໍ່ດີແລ້ວ. ເຈົ້າ. ມັນເລີ່ມສົກກະປົກ ມັນສົກກະປົກແຮງນະ. ເຈົ້າ. ເພາະວ່າມັນເນົ່າມາຈາກຂ້າງໃນ. ຢ່າໄປເຂົ້າໃຈວ່າຖູແຂ້ວແລ້ວເຈົ້າຊິເຊົາ ປາກເຈົ້າຊິເຊົາເໝັນ ບໍ່ແມ່ນ. ເຈົ້າ. ເຈົ້າຊິໃຊ້ຢາສີແຂ້ວຍີ່ຫໍ້ດີປານໃດເນາະ ຫຼອດລະພັນສອງພັນກໍບໍ່ເຊົາ. ເຈົ້າ. ຊິໃຊ້ນ້ຳຢາລ້າງປາກດີປານໃດ ພັນສອງພັນກໍບໍ່ເຊົາເໝັນ ເພາະວ່າມັນເນົ່າມາຈາກຂ້າງໃນ. ແມ່ນ. ເພາະເຮົາບໍ່ເຄີຍທຳຄວາມສະອາດລຳໄສ້ເຮົານີ້. ເຈົ້າ. ມັນເປັນອີ່ຫຍັງທີ່ຄົນມອງຂ້າມ ແລ້ວກະປະເດັນໜຶ່ງກໍຄືວ່າ ເປີເຊັນທີ່ເຮັດໃຫ້ຄົນເປັນພະຍາດມະເຮັງລຳໄສ້ ກໍສ່ວນໜຶ່ງກໍຄືເກີດຈາກ ອາດຊິເລີ່ມຕົ້ນຈາກເປັນແຜໃນກະເພາະອາຫານ. ເປັນແຜໃນກະເພາະ ເປັນແຜໃນລຳໄສ້ ກໍເກີດອາການອັກເສບຊຳເຮື້ອ. ເຈົ້າ. ຊຳເຮື້ອໄປເລື້ອຍໆ ສຸດທ້າຍກໍລຸກລາມເປັນມະເຮັງລຳໄສ້. ເຈົ້າ. ນັ້ນຄືກໍເປັນອີກສາເຫດໜຶ່ງ. ສອງ ຄືວ່າເປັນຄົນທີ່ບໍ່ມັກກິນຜັກ. ເຈົ້າ. ກິນແຕ່ຊີ້ນ ຊີ້ນໝູ ຊີ້ນງົວ ຊີ້ນໄກ່. ເຈົ້າ. ຖ້າສະເພາະຕອນທີ່ເປັນຜັກເພິ່ນກໍເຄຍອອກ ເນາະ. ຄົນພວກນີ້ສຸຂະພາບເພິ່ນຊິບໍ່ຄ່ອຍດີ ກິນໂຕມັນກໍຊິແຮງ. ເຈົ້າ. ເພາະວ່າຢ່າລືມເດ້ວ່າ ພວກຊີ້ນນີ້ ສ່ວນມັນຊິຍ່ອຍແລ້ວນີ້ ມັນໃຊ້ເວລາດົນ ໃຊ້ພະລັງງານຫຼາຍ ແລ້ວກະສ່ວນຫຼາຍມັນຊິເປັນພິດ ມີພິດ ມີຫຍັງຕົກຄ້າງໃນຮ່າງກາຍເຮົາຫຼາຍ. ເຈົ້າ. ເພາະວ່າລຳໄສ້ຄົນເຮົາມັນຊິຍາວເນາະ ມັນຊິຍາວປະມານ 6 ເມັດ ແຕ່ວ່າເອົາມາຂົດໃສ່ໃນທ້ອງເຮົານີ້ ມັນກະຊິເປັນຫຍໍ້ໆກັນນັ້ນ. ແມ່ນ. ມັນກະຊິມີຊອກຊອນທີ່ມັນບໍ່ສາມາດທີ່ຊິທຳຄວາມສະອາດໄດ້. ບາງຄົນວ່າ ໂອ້ ກິນດີທອກ ກິນດີທອກກໍໄດ້ປະມານໜຶ່ງ. ເຈົ້າ. ໂອ້ ກິນດີທອກ ຕອນຖ່າຍອອກມາ ມັນຄືຈັ່ງອອກຫຼາຍ ອັນນັ້ນບໍ່ແມ່ນ ມັນເປັນໄຟເບີທີ່ເຂົາໃສ່ເຂົ້າໄປ. ເຈົ້າ. ຕັ້ງແຕ່ເຮົາເອົາມາຄົນໆໃສ່ໃນຈອກ ຖ້າເຮົາດົນໆໃນກິນ ມັນກໍໄຂ່ເຕັມຈອກແລ້ວ. ອໍ ຜູ້ລາງຄົນບໍ່ເຂົ້າໃຈວ່າອອກມານັ້ນລະ ມັນລ້າງອອກມາ ມັນບໍ່ແມ່ນ. ມັນກໍຊິອອກມາໄດ້ຈັກໜ້ອຍ ບໍ່ເຖິງ 20 ເປີເຊັນ. ເຈົ້າ. ແຕ່ວ່າຕາມຊອກຕາມຫຼືບນັ້ນນະ ບໍ່ສາມາດທຳຄວາມສະອາດໄດ້. ເພາະສະນັ້ນທ່ານໃດເນາະ ຖ້າເປັນຫ່ວງເປັນໃຍ ຢາກວ່າ ໂອ້ຍ ກິນປາກກະແຮງແລ້ວ ເຈົ້າຂອງບໍ່ມັກກິນຜັກແດ່ ເຈົ້າ ມີບັນຫາກະເພາະລຳໄສ້ ກິນໂຕແຮງ ມີຜະລິດຕະພັນເມຕາເອັມ. ເຈົ້າ. ມີຊຸດທີ່ຊ່ອຍດູແລເລື່ອງລະບົບລຳໄສ້. ເຈົ້າ. ເນາະ ຄັນຄິດວ່າເຈົ້າຂອງເປັນແຜໃນກະເພາະລຳໄສ້ ເຮົາກໍຊິມີຊຸດທີ່ຮັກສາແຜກະເພາະລຳໄສ້ກໍມີ. ເຈົ້າ. ຫຼືກະເພາະລຳໄສ້ຕິດເຊື້ອ ມີໄວຣັສເນາະ ປຸ້ນທ້ອງ ທ້ອງເສຍ ຖອກທ້ອງ ພວກນີ້ກໍຊິມີອີກຊຸດໜຶ່ງເນາະ. ແຕ່ວ່າມື້ນີ້ເຮົາໄດ້ລົມກັນມາແລ້ວ ມື້ນີ້ຊິມາຄຸຍກັນເລື່ອງພະຍາດມະເຮັງລຳໄສ້. ເຈົ້າ. ຊຶ່ງພະຍາດມະເຮັງລຳໄສ້ນີ້ ກໍຄືວ່າອາການມັນນີ້ ມັນກໍມີຢູ່ສີ່ສະເຕັບຄືກັນເນາະ. ສະເຕັບທີແລກກໍອາດຊິບໍ່ທັນໄດ້ມີຮູ້ສຶກຫຍັງ. ເຈົ້າ. ສະເຕັບທີສອງກໍອາດຊິມີເປັນກ້ອນນ້ອຍໆຂຶ້ນມາຢູ່ໃນລຳໄສ້. ສະເຕັບທີສາມຄືວ່າມັນເລີ່ມຂະຫຍາຍໃຫຍ່ຂຶ້ນມາ ຂະຫຍາຍໃຫຍ່ຂຶ້ນມາແລ້ວກໍເລີ່ມເຂົ້າໄປໃນຕ່ອມນ້ຳເຫຼືອງທີ່ຢູ່ລອບໆ. ເຈົ້າ. ລອບໆກ້ອນເນື້ອນັ້ນລະ. ສະເຕັບທີສີ່ກໍຄືຂະຫຍາຍໄປທົ່ວຮ່າງກາຍ. ນັ້ນລະ ກໍຄືຂັ້ນສຸດທ້າຍລະ. ຂັ້ນສຸດທ້າຍແລ້ວ. ແຕ່ວ່າທີ່ມາໂອ້ມາລົມກັນມື້ນີ້ກໍຄືວ່າມັນມີເຄສລູກຄ້າຢູ່ເຄສໜຶ່ງເນາະ. ເຈົ້າ. ພໍ່ໃຫຍ່ຄຳສອນນີ້ເນາະ ເພິ່ນອາການໜັກແລ້ວ. ຄືວ່າຖ້າອາການໜັກ ພີ່ນ້ອງ ຄືວ່າໂຕເຫຼືອງໂຕຊີດ ກະປວດຮາກ ຮາກອອກມານີ້ເລືອດເປັນລິ້ມເປັນລິ້ມອອກມາ ແລ້ວກະຖ່າຍອອກມານີ້ກະເລືອດກະຈົມແລ້ວນີ້. ເຈົ້າ. ສັງເກດເວລາເຮົາໄປຖ່າຍອອກມານີ້. ເຈົ້າ. ຖ້າເກີດວ່າມີເລືອດປົນ ຖ້າເປັນເລືອດສົດ ກໍບໍ່ຖືວ່າບໍ່ເຖິງຂັ້ນຮຸນແຮງ ອາດຊິເປັນເລືອດສົດທີ່ມັນອອກມາຈາກລິດສີດວງເຮົາກໍໄດ້. ເຈົ້າ. ສຳລັບທ່ານທີ່ເປັນລິດສີດວງ. ແມ່ນ. ແຕ່ວ່າກໍຕ້ອງຂ້ຽວໄປປົວເດ້ ຖ້າເປັນລິດສີດວງກໍໄດ້. ແຕ່ວ່າຢູ່ນີ້ກໍມີຄືກັນ ສຳລັບທ່ານທີ່ເປັນລິດສີດວງ ໂທເຂົ້າມາໂອ້ມາລົມກັນເນາະ. ແລ້ວກະເລືອດທີ່ມັນ ສຳລັບຄົນທີ່ເປັນພະຍາດມະເຮັງນີ້ ມັນຊິອອກມາເປັນສີດຳໆ ຄ້ຳໆ ຄືເລືອດຊ້ຳແມ່ນບໍ່? ເລືອດຊ້ຳ. ເພາະມັນເລີ່ມອັກເສບ ເລີ່ມຮຸນແຮງ ເລີ່ມຊ້ຳເຫື່ອມາແລ້ວ. ເຈົ້າ. ຖ້າມີອຸດຈາລະສີອອກມາ ເຈົ້າເປັນສີແນວນີ້ນີ້ ຢ່າຟ້າວຖືເບົາ. ແມ່ນ. ຮີບໄປກວດ ຫຼືຊິຮີບໂທມາຫາບໍລິສັດເຮົາກໍໄດ້. ເຈົ້າ. ບໍລິສັດຕັ້ງຢູ່ບ້ານທາດຫຼວງໃຕ້. ແລ້ວກະພໍ່ຄຳສອນນີ້ ທີ່ໄປຫາເພິ່ນນີ້ເນາະ ເພິ່ນກະ ອາການເພິ່ນກໍໜັກແລ້ວ ລົ້ມໝອນນອນເສື່ອແລ້ວ ເພິ່ນວ່າເພິ່ນບໍ່ລອດແລ້ວ. ເຈົ້າ. ແຕ່ວ່າເພິ່ນກໍຍັງມີກະຈິດກະໃຈສັ່ງຜະລິດຕະພັນເຮົາໄປຢູ່ຊຸດໜຶ່ງ. ເຈົ້າ. ເນາະ ສັ່ງໄປຊຸດໜຶ່ງເນາະ ລາວກໍກິນເດ້. ແລກໆຊື້ໄປນີ້ບໍ່ທັນໄດ້ກ້າກິນ. ເຈົ້າ. ເນາະ ມື້ນັ້ນນະ ອາການລາວເປັນແຮງ. ເຈົ້າ. ອາການລາວເປັນຂຶ້ນແຮງ ເປັນຂຶ້ນຫຼາຍໆ ແລ້ວກໍເລີຍວ່າ ຄິດວ່າຄືຊິບໍ່ລອດແລ້ວເດ້. ເອົ້າ ຜະລິດຕະພັນກໍໄດ້ຊື້ໄປແລ້ວ ກູຊິກິນໃຫ້ມັນຕາຍກັນນາ ເພິ່ນວ່າຈັ່ງຊີ້ເດ້. ໃນຄວາມຄິດຂອງເພິ່ນຕອນນັ້ນ. ຊິກິນມັນຕາຍ ກິນໄປມື້ນັ້ນ ຊິຕາຍໃຫ້ພີ່ນ້ອງເບິ່ງ. ເຈົ້າ. ເພິ່ນວ່າ ກິນໄປ 25 ເມັດ ບໍ່ຕາຍມື້ນັ້ນ. ມື້ທີສອງອີກ. ເຈົ້າ. ຊິກິນອີກ ໃຫ້ມັນຕາຍອີກ ກິນໄປອີກ 20 ເມັດ. ກໍຄືກິນໃນຈຳນວນຫຼາຍໆ. ໃນຈຳນວນຫຼາຍໆ. ອໍ ແຕ່ວ່າກໍບອກພີ່ນ້ອງເນາະ ຂ້າພະເຈົ້າຂໍບອກພີ່ນ້ອງ ກໍຢ່າໄປລຽນແບບເພິ່ນເດີ ເພາະວ່າຊື້ຜະລິດຕະພັນເຮົາໄປແລ້ວຊິໄປກິນໃຫ້ຕາຍນີ້ ມັນບໍ່ແມ່ນເດີ ບໍ່ສະໜັບສະໜູນ. ຖ້າເກີດວ່າມີຫຍັງມາແລ້ວກໍ ໂອ້ຍ ຊື່ສຽງຜະລິດຕະພັນເຮົາເນາະ ມັນກໍບໍ່ດີ ເຮົາກໍເປັນຫ່ວງ. ແຕ່ວ່າຢ່າໄປລຽນແບບເພິ່ນ. ແຕ່ວ່າມື້ນີ້ເພິ່ນລອດ ເພິ່ນມີຊີວິດຢູ່ ໃຊ້ຊີວິດໄດ້ເປັນປົກກະຕິແລ້ວເນາະ. ເນາະ ກໍຖືວ່າດີໃຈນຳພໍ່ຄຳສອນນັ້ນແຫຼະເນາະ ທີ່ວ່າເພິ່ນໄດ້ຫຼຸດພົ້ນອອກຈາກອາການທຸກທົນທໍລະມານ. ເຈົ້າ. ຄືປັດຈຸບັນນີ້ອາການເພິ່ນກໍດີຂຶ້ນ ດີຂຶ້ນເລື້ອຍໆ. ເຈົ້າ. ເນາະ ຍ້ອນວ່າໄດ້ມາເຈີກັບຜະລິດຕະພັນເມຕາເອັມ ຖືວ່າເປັນການຕັດສິນໃຈເທື່ອສຸດທ້າຍທີ່ເພິ່ນວ່າ ຈັ່ງໃດກໍຕ້ອງລອງລະ. ເຈົ້າ. ເນາະ ກໍດີໃຈນຳເພິ່ນນັ້ນແຫຼະ ກັບພໍ່ຄຳສອນ ໃຫ້ເພິ່ນຫຼຸດພົ້ນອອກຈາກອາການຕອນນັ້ນ. ເຈົ້າ. ເນາະ ຈາກທີ່ວ່າຂໍ້ມູນທີ່ອ້າຍນັດເພິ່ນໄດ້ມາໂອ້ມາລົມກັນ ສຳລັບກໍລະນີພໍ່ໃຫຍ່ຄຳສອນ ກໍຄືທີມງານຂອງເຮົາໄດ້ມີຂໍ້ມູນໄປສຳພາດເພິ່ນ. ເຈົ້າ. ຢູ່ກັບບ້ານເລີຍເນາະ ຊຶ່ງວ່າຈະເປັນແບບໃດນັ້ນ ໄປຮັບຊົມພ້ອມໆກັນເລີຍ. ບໍ່ເຊື່ອກໍຕ້ອງເຊື່ອ ເລື່ອງເລົ່າຄວາມປະທັບໃຈ ຈາກຜູ້ຊົມໃຊ້ຜະລິດຕະພັນເມຕາເອັມ. ຖ່າຍອອກເລືອດ ຖ່າຍທາງຮາກ ໂອ້ ຖ່າຍແທ້ຖ່າຍວ່າ ອາການມັນຫັ້ນ ຖ່າຍອອກເລືອດບໍ່ໜັກປານໃດ ຮາກນີ້ໜັກກວ່າກ່ອນ. ຕອນບໍ່ທັນເປັນຫັ້ນ 60 ປາຍກິໂລ ຫຼັງຈາກເປັນພະຍາດລົງມາດຽວນີ້ 48 ນີ້ແຫຼະ ຫວ່າງເດືອນ 4 ນີ້ແຫຼະ ມັນເປັນນອນຕິດເຊື້ອ ມາກິນຢານີ້ກໍຖືວ່າຮູ້ສຶກວ່າມັນຖືກຕົ້ນໂຕເຮົາ ສຸຂະພາບເຮົາ. ໂດຍ ບັດນີ້ວ່າ ໂອ້ ມັນຊິຕາຍແລ້ວ ມັນຢ້ານໃຈຊິຂາດຊິຕາຍແລ້ວ ແນວໃດກໍຊິບໍ່ໄດ້ຢູ່ນຳບ້ານນຳເມືອງແລ້ວ ນຳໝູ່ນຳຄູ່ແລ້ວ. ໂດຍ ຕັດສິນໃຈວ່າກິນ ກິນ ຄັນມັນຕາຍກໍຕາຍ ຄັນບໍ່ຕາຍກໍ ຄັນເປັນຄົນມັນກໍຕ້ອງຊິດີຊິເຊົາໄປແລ້ວ. ໂດຍ ຄືນທີສອງກໍກິນ 25 ເມັດ ຄືນທຳອິດກິນ 20 ເມັດ ຄືນທຳອິດຫັ້ນ 20 ເມັດຫັ້ນກໍບໍ່ຕາຍ ຄືນທີສອງຫັ້ນກິນ 25 ເມັດຫັ້ນກໍວ່າຊິຕາຍ ກໍບໍ່ຕາຍ. ກິນມາ ກິນມາແລ້ວກໍບໍ່ແມ່ນວ່າກິນທຸກເຊົ້າທຸກແລງ ຄັນວ່າ ໂອ້ ຢູ່ຍາກ ເຮົາກໍເທື່ອລະສີ່ເມັດ 2 ເມັດ. ດຽວນີ້ມັນກໍຖືວ່າເບົາໄປ ເບົາໄປແລ້ວ. ເລື່ອງຖ່າຍຫັ້ນກໍບໍ່ຖ່າຍແລ້ວ ເຊົາແລ້ວ ຮາກກໍບໍ່ຮາກແລ້ວ. ແຮງກິນຫຼາຍ ແຮງບໍ່ເປັນຫຍັງ ແຮງເບົາໂຕໄປ ກໍຍ່າງໄດ້ແລ້ວເດ້ ອັນນີ້ໄປ. ແລ້ວດຽວນີ້ເຮັດຫຍັງ? ແລ້ວອາການກໍຖືວ່າເບົາໂຕໄປ ກໍຄືວ່າເອົາຍ່າງໄດ້ ເກືອບ ຖືວ່າວຽກກໍຖືວ່າເຮັດໄດ້ເບົາໆບາງໆໄປແລ້ວ ກໍຖືວ່າຖືກສຸຂະພາບຂອງພໍ່ແລ້ວ. ກິນວິຕາເອັຟນີ້ກໍຖືວ່າເຮົາກໍມີຊີວິດຄືນໃໝ່ ເປັນຄົນໃໝ່ແລ້ວຊັ້ນຊະ. ສົນໃຈຕິດຕໍ່ສອບຖາມ ຫຼື ສັ່ງຊື້ຜະລິດຕະພັນໄດ້ທີ່ 02098294228.